ກັບສະບາຍດີເດີພໍ່ແມ່ພີ່ນ້ອງ, ມື້ນີ້ເຮົາມາເຮັດເມນູເດັດເນາະ ກໍຄື ນີ້ ໄກ່ຕີ. ອັນນີ້ໄກ່ຕີຂອງຂ້າພະເຈົ້າເອງເນາະ, ຊື້ເມື່ອປະມານ 2 ປີ ປະມານໄດ້ 2 ປີ 2 ປີປາຍ ເກືອບ 3 ປີແລ້ວ ໄກ່ໂຕນີ້. ເອົາ ໂດຍການເຮົາສັງຫານຮຽບຮ້ອຍເນາະ, ສັງຫານຮຽບຮ້ອຍ ປາດ ແບບວ່າເອົາເລືອດນຳເນາະ, ເຮົາຈະກິນເລືອດມານຳ. ມີຄວາມຮູ້ສຶກຕອນຂ້າທຳອິດຫັ້ນແບບເອັນດູ ແບບວ່າເອັນດູນະ ແບບ ໂອ້ຍ ແບບວ່າເຮົາໄກ່ທີ່ວ່າເຮົາຊື້ມາແລ້ວເຮົາລ້ຽງແມ່ນບໍ່? ແຕ່ວ່າບໍ່ຢາກຈະຂ້າ ແຕ່ກໍຈຳເປັນ ເພາະວ່າດຽວໄກ່ຫຼາຍໆໂຕແລ້ວຊັ້ນເນາະ, ເອົາງ່າຍໆຄືໄກ່ມີຫຼາຍໂຕ ແລ້ວກໍອີກຢ່າງໜຶ່ງຄືມື້ນີ້ແບບພິເສດ ເຮົາກໍເລີຍມາຈັດເມນູໄກ່ກັນ. ເບິ່ງຄາງບັກໃຫຍ່ ດຽວສັ່ງ ເຮົາໄດ້ສັ່ງເບິ່ງວ່າໄດ້ຈັກໂລ. ໄດ້ຈັກໂລ? ແຕ່ງໄດ້ແລ້ວ ຈັກໂລ? ໂອ້ 3 ໂລເນາະ. ກຳລັງຕົ້ມນ້ຳ ກຳລັງຕົ້ມນ້ຳ. ດຽວເຮົາຊິທຳການລົກຄົນ ລົກຄົນແລ້ວກໍເຮັດເມນູຕໍ່ໄປເລີຍ. ວ້າວ ມາເດີພີ່ນ້ອງເດີ ແກງກິນ ແລ້ວກໍແກງເອົາແບບຄືເລືອດເປັດຫັ້ນນະ ເລືອດບັກຫຼາຍ. ອໍ ແກງໝົດເຄິ່ງໜຶ່ງໄໝ? ອັນນີ້ເມນູນີ້ຄືເຮົາຈະແກງໃສ່ຜັກກາດ. ອັນນີ້ເຄິ່ງດຽວ ອີກເຄິ່ງໜຶ່ງຍັງບໍ່ໄດ້ເຮັດຫຍັງເທື່ອ. ອັນນີ້ຂົ້ວໃສ່ເລືອດ ຂົ້ວໃສ່ເລືອດ. ໄກ່ ມື້ນີ້ກິນເລືອດໄກ່. ຖ້ວຍເລືອດຂອງເຮົາພີ່ນ້ອງ. ແຕ່ອັນນີ້ຄືເລືອດເນາະ ແດນໆ ຮຽບຮ້ອຍເມນູ. ເມນູພ້ອມ.